ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວງານແຕ່ງຢູ່ໃນບ້ານຂອງຈອຍເດີ. ມື້ນີ້ຈອຍແມ່ນມາຮ່ວມງານແຕ່ງງານຢູ່ໃນບ້ານຂອງຕົວເອງ, ເປັນງານແລກຂອງປີສຳລັບຈອຍເລີຍເດີ, ເພາະວ່າຈອຍຫາກໍໄດ້ບັດເຊີນຄັ້ງແລກຂອງປີໃນປີ 2026 ນີ້ເດີ. ກໍຄືມື້ນີ້ແມ່ນເປັນງານແຕ່ງຢູ່ໃນໝູ່ບ້ານຂອງຈອຍເອງ, ຈະເປັນງານແຕ່ງຂອງຊົນເຜົ່າກຶມມຸເດີ, ເພາະວ່າບ້ານຈອຍຈະມີສອງຊົນເຜົ່າ, ຈະເປັນເຜົ່າລາວລຸ່ມ ແລ້ວກະຊົນເຜົ່າກຶມມຸ. ຕອນນີ້ນະ, ແຕ່ກ່ອນຈະມີເຜົ່າມົ້ງນຳ, ແຕ່ຕອນນີ້ຍັງເຫຼືອແຕ່ສອງຊົນເຜົ່າເດີ. ຫຼັງຈາກມາຮອດງານແຕ່ງປຶບ, ຈອຍກໍຕ້ອງມາກຽມມາຖ່າຍຮູບນຳເຈົ້າບ່າວເຈົ້າສາວຈັກໜ້ອຍໜຶ່ງກ່ອນເຂົ້າງານເດີທຸກຄົນ. ຄືຈະຕ້ອງຕໍ່ຄິວກັນຫຼາຍຄົນເລີຍ. ອັນນີ້ຈະເປັນຊຸດຊົນເຜົ່າກຶມມຸເດີທຸກຄົນ ທີ່ເຫັນເຈົ້າບ່າວເຈົ້າສາວໃສ່ນີ້, ເພາະວ່າຈະເປັນຊົນເຜົ່າກຶມມຸ. ອັນນີ້ກໍຄືຈະຕ້ອງຕໍ່ແຖວກຽມຖ່າຍຮູບນຳເຈົ້າບ່າວເຈົ້າສາວ. ຫຼັງຈາກຖ່າຍຮູບນຳເຈົ້າບ່າວເຈົ້າສາວແລ້ວ ກໍຄືກຽມຈະເຂົ້າງານເດີທຸກຄົນ. ຄືອັນທີ່ມານຳກັນແມ່ນ ມື້ນີ້ແມ່ນໝູ່ຄູ່ແມ່ນຜູ້ຊາຍມີແຕ່ຈອຍ, ແມ່ນມີແຕ່ຜູ້ຍິງໝົດເດີຢູ່ບ້ານນະ, ເພາະວ່າຜູ້ຊາຍກໍມີ ແຕ່ວ່າບາງຄົນບໍ່ໄດ້ບັດເຊີນ ແລ້ວເຂົາກໍບໍ່ມາແບບນີ້ນະທຸກຄົນ. ອັນນີ້ກໍຕ້ອງມາປ້ອນບັດເຊີນກ່ອນ. ຫຼັງຈາກປ້ອນບັດເຊີນແລ້ວ ຫຼັງຈາກນັ້ນເຮົາກໍຄືຈະກຽມເຂົ້າງານເລີຍທຸກຄົນ. ທາງແຂກຝ່າຍຍິງ ເຈົ້າພາບຝ່າຍຍິງຝ່າຍຊາຍກໍຈະມາຢືນເປັນແຖວ ເພື່ອຕ້ອນຮັບແຂກທີ່ມາຮ່ວມງານເດີທຸກຄົນ. ຫຼັງຈາກມາຮອດທາງໃນແລ້ວກໍຈະກຽມຊອກໂຕະນັ່ງເດີທຸກຄົນ. ມາຮອດອັນທາງໃນແລ້ວກຽມຊອກໂຕະນັ່ງ. ການພາກສຽງຂອງຈອຍມື້ນີ້ແມ່ນຈອຍພາກສຽງອາດຈະບໍ່ແຈ້ງປານໃດທຸກຄົນ ເພາະວ່າຕອນນີ້ຈອຍຍັງເມົາໆຢູ່ເດ້ ຍັງມຶນຫົວຢູ່ ເພາະວ່າມື້ນີ້ໄປງານແຕ່ງມາ ແມ່ນເປັນມື້ທີ່ແບບວ່າຄັ້ງແລກຂອງຈອຍເລີຍກໍວ່າໄດ້ ຄືຕັ້ງແຕ່ໄປງານແຕ່ງ ຫຼືວ່າໄປງານສູ່ຂວັນນູ້ນນີ້ນັ້ນ ອັນນີ້ເປັນຄັ້ງແລກທີ່ຈອຍມາແລ້ວເມົານະທຸກຄົນ ຄືແບບເມົາໜັກເລີຍ ຈົນແບບວ່າແທບຊິບໍ່ຮູ້ເຕີຮູ້ເໜືອອີ່ຫຍັງເລີຍນະ. ອັນນີ້ຄືທຸກຄົນ ພໍມາຮອດທາງໃນປຶບ ເຂົາກໍຊິແມ່ນພາກັນນັ່ງກິນເບຍໜ້ອຍໜຶ່ງ ແລ້ວກໍກິນເຂົ້າຄ່ຳສອງຄ່ຳແບບນີ້ ລະຫວ່າງຖ້າໃຫ້ເຂົາເຈົ້າ ແຂກມາຮ່ວມງານໃຫ້ໝົດແບບນີ້ນະ. ຫຼັງຈາກຜ່ານໄປດົນສັກພັກໜຶ່ງ ມັນແຂກມາໝົດ ກໍໜ້າຈະໝົດແລ້ວ ທາງເຈົ້າພາບຝ່າຍຍິງຝ່າຍຊາຍກໍຊິມາຢືນເປັນແຖວ ເພື່ອກ່າວເປີດພິທີສຳລັບໃຫ້ແຂກທີ່ມາຮ່ວມງານ. ແຕ່ວ່າຈອຍກັບພວກຈອຍແມ່ນນັ່ງຢູ່ທາງຫຼັງເລີຍທຸກຄົນ ກໍເລີຍບໍ່ເຫັນໜ້າຂອງເຈົ້າພາບຝ່າຍຍິງຝ່າຍຊາຍ. ຫຼັງຈາກເຂົາກ່າວເປີດພິທີແລ້ວ ຕໍ່ມາເຂົາກໍຊິເຊີນໃຫ້ແຂກທີ່ມາຮ່ວມງານກຽມຮັບປະທານອາຫານ ຄືກິນເຂົ້າຕອນທ່ຽງເລີຍທຸກຄົນ. ກໍຄືເຮົາກໍຊິໄດ້ພາກັນກິນເຂົ້າເລີຍແບບນີ້ນະ ກໍຄືກິນເຂົ້າໄປແດ່ ແລ້ວກໍກິນເບຍໄປແດ່. ແຕ່ວ່າມື້ນີ້ຕອນແລກນີ້ແມ່ນຈອຍຍັງບໍ່ທັນເມົາເທື່ອເດີທຸກຄົນ ກິນກໍເບິ່ງໜ້າຕາກໍຊິສົດຊື່ນຈັກໜ້ອຍໜຶ່ງ ແຕ່ວ່າຜ່ານໄປດົນເທົ່ານັ້ນລະ ຄືຈະເລີ່ມເມົາທຸກຄົນ. ເພາະວ່າເມົາຍ້ອນຫຍັງ ກໍເມົາຍ້ອນວ່າມີອັນຄົນທີ່ມາຮ່ວມງານນີ້ ແບບວ່າມີຄົນຮູ້ຈັກຫຼາຍແບບນີ້ ເຂົາກໍແບບວ່າໃຫ້ຈອຍໄປກິນນຳເຂົາ ຕຳຄົນນັ້ນຈອກໜຶ່ງ ຄົນນີ້ຈອກໜຶ່ງ ໄປເລື້ອຍໆແບບນີ້ ເອົາໄປເອົາມາເຮົາກໍເມົາແບບບໍ່ຮູ້ຕົວ ເພາະວ່າກິນຫຼາຍບ່ອນເກີນ ກໍເລີຍເມົາ. ຫຼັງຈາກກິນເຂົ້າກິນນ້ຳແລ້ວ ທາງເຈົ້າບ່າວເຈົ້າສາວກໍຈະໄປຟ້ອນເປັນຄູ່ແລກເລີຍທຸກຄົນ. ປະເທດລາວກໍຊິເປັນຮີດຄອງປະເພນີກໍຊິແບບນີ້ແຫຼະ ບໍ່ວ່າຈະເຮັດຫຍັງກໍຕາມ ເວລາຟ້ອນລຳວົງກໍຄືຈະໃຫ້ເຈົ້າບ່າວເຈົ້າສາວໄປຟ້ອນກ່ອນ ເພື່ອແບບວ່າພາອັນໃຫ້ແຂກທີ່ມາຮ່ວມງານແບບວ່າໄດ້ຟ້ອນນຳແບບນີ້ ຄືເຈົ້າບ່າວເຈົ້າສາວເຂົາເປັນເຈົ້າພາບຢູ່ແລ້ວ ກໍຕ້ອງຟ້ອນກ່ອນ ເປັນໄປເພງໜຶ່ງຂອງເຈົ້າບ່າວເຈົ້າສາວແບບນີ້ນະທຸກຄົນ. ຫຼັງຈາກເຈົ້າບ່າວເຈົ້າສາວຟ້ອນແລ້ວ ກໍຈັ່ງຈະຕໍ່ຝ່າຍພໍ່ແມ່ລຸງຕາ ຝ່າຍຍິງຝ່າຍຊາຍ ອີ່ຫຍັງແບບນີ້ນະທຸກຄົນ. ກໍຄືຫຼາຍຄົນເລີຍຖາມຈອຍມາວ່າ ເປັນຫຍັງຄືຕ້ອງໃຫ້ແຕ່ເຈົ້າບ່າວກັບເຈົ້າສາວຟ້ອນ ກໍຄືເຈົ້າບ່າວກັບເຈົ້າສາວເປັນເຈົ້າພາບເນາະ ເຂົາກໍຈະເປັນຄົນຟ້ອນກ່ອນແບບນີ້ນະທຸກຄົນ. ຫຼັງຈາກເຈົ້າບ່າວເຈົ້າສາວຟ້ອນແລ້ວ ກໍຈະເປັນພໍ່ແມ່ລຸງຕາຂອງຝ່າຍຊາຍມາຟ້ອນຕໍ່ເດີທຸກຄົນ. ຫຼັງຈາກພໍ່ແມ່ລຸງຕາຝ່າຍຊາຍຟ້ອນຕໍ່ແລ້ວ ຕໍ່ມາເປັນພໍ່ແມ່ລຸງຕາຂອງຝ່າຍເຈົ້າສາວເດີ. ອັນນີ້ຄືຝ່າຍເຈົ້າສາວຢູ່ໃນບ້ານຈອຍເອງ ເຈົ້າສາວຈະເປັນຄົນໃນໝູ່ບ້ານຈອຍເດີທຸກຄົນ. ຫຼັງຈາກພໍ່ແມ່ລຸງຕາຝ່າຍຍິງຝ່າຍຊາຍຟ້ອນແລ້ວ ຕໍ່ມາກໍຈະເປັນທາງຜູ້ໃຫຍ່ບ້ານ ຫຼືວ່ານາຍບ້ານນັ້ນເອງ. ນາຍບ້ານຄືນາຍບ້ານທັງສອງໝູ່ບ້ານເລີຍມາຟ້ອນນຳກັນ. ຕໍ່ມາກໍຈະເຫັນແບບວ່າເຈົ້າບ່າວເຈົ້າສາວມາເລາະຫາຕຳຈອກນຳແຂກທີ່ມາຮ່ວມງານ ກໍຄືແບບນີ້ໄປທຸກໂຕະເລີຍ. ອັນນີ້ກໍຄືມາໂຕະຂອງຈອຍເອງ ຈອຍກໍບໍ່ແມ່ນໂຕະຂອງເຮົາເດ ເຮົາເອົາແບບໂຕະບ່ອນເຮົານັ່ງ ເຮົາກໍເລີຍເອົາວ່າຕຳຈອກຂອງເຂົາທຸກຄົນ. ຫຼັງຈາກນີ້ກໍຄືຟ້ອນໄປເລື້ອຍໆ ກໍຈະມີຕໍ່ໄປແບບວ່າ ຕອນແລກກໍຈະເປັນນາຍບ້ານ ຕໍ່ມາກໍຮອງນູ້ນນີ້ນັ້ນ ແລ້ວກໍຈະເປັນທາງຊາວໜຸ່ມບ້ານ ຫຍັງປະມານນີ້. ຕໍ່ມາຈົນຮອດແຂກທີ່ມາຮ່ວມງານແບບນີ້ ເພື່ອພາກັນແບບວ່າກິນເຫຼົ້າກິນເບຍແລ້ວ ກໍຈະຕ້ອງພາກັນໄປຟ້ອນລຳວົງສາມັກຄີ ແລ້ວແຕ່ຜູ້ໃດ ຢາກຟ້ອນກໍຟ້ອນແບບນີ້ນະ. ບາງຄົນນີ້ກໍໄດ້ເອີ້ນຊື່ເອົາແບບນີ້ນະທຸກຄົນ. ສ່ວນຈອຍເອງກໍຄືໄປບໍ່ໄດ້ແລ້ວ ເພາະວ່າເຮົາແມ່ນພາກັນເລີ່ມຫຼິ້ນເກມເດີ ໂຕະຂອງເຮົາແມ່ນພາກັນເລີ່ມຫຼິ້ນເກມເພື່ອກິນເຫຼົ້າ ແມ່ນສ່ວນຫຼາຍແມ່ນແບບກິນເບຍແລ້ວແມ່ນຄົນທີ່ກິນສ່ວນຫຼາຍຈະແມ່ນແຕ່ຈອຍຜູ້ດຽວນະ. ຈອຍແມ່ນຕອນນີ້ແຫຼະຈອຍເລີ່ມເມົາ ເພາະວ່າພາກັນຫຼິ້ນເກມແບບວ່າ ໂອ້ໂຫ ແບບກົດຕອນໃດກໍຄືຈອຍໄດ້ກິນຕະຫຼອດ ຄົນອື່ນຄືບໍ່ໄດ້ກິນ ວ່າຈອຍຄືແມ່ນຜູ້ດຽວໄດ້ກິນຕະຫຼອດນະ ເພາະວ່າເຮົາຜູ້ຊາຍຜູ້ດຽວມານັ່ງໃນໂຕະ ແລ້ວກໍແມ່ນໄດ້ກິນຕະຫຼອດ ຈົນວ່າສຸດທ້າຍແລ້ວຈອຍກໍເມົາ ເພາະວ່າແບບວ່າກິນຕະຫຼອດເລີຍ. ນີ້ຫຼັງຈາກເມົາຜ່ານໄປດົນສັກພັກໜຶ່ງ ເຂົາກໍພາກັນໄປຟ້ອນ ແຕ່ຈອຍກໍບໍ່ໄປ ຈອຍກໍຕ້ອງກິນສົ້ມໝາກມ່ວງໃສ່ທຸກຄົນ ເພາະວ່າມັນຮູ້ສຶກມຶນຫົວແຮງ ມັນເລີ່ມຊິບໍ່ໄຫວແລ້ວ ກໍເລີຍຕ້ອງກິນໝາກມ່ວງໃສ່ແບບນີ້ນະ. ຫຼັງຈາກກິນໝາກມ່ວງໃສ່ ພັດວ່າກິນເບຍຕໍ່ ເພາະວ່າເຮົາຫຼິ້ນເກມແມ່ນຮອດລອບຂອງຈອຍແບບນີ້ ກໍຄືໄດ້ກິນເບຍຕະຫຼອດເລີຍທຸກຄົນ ກໍເລີຍແບບເຮັດໃຫ້ເມົາແບບນີ້ນະ. ອັນນີ້ເບິ່ງດູ ແບບຄືແບບວ່າໄດ້ກິນຕະຫຼອດແທ້ໆເລີຍນະທຸກຄົນ. ຄືເຮົາກໍບໍ່ຢາກກິນ ແຕ່ວ່າເຮົາຫຼິ້ນເກມນຳເຂົາເນາະ ກໍເລີຍຮອດລອບເຮົາ ກໍເລີຍແບບໄດ້ກິນຕະຫຼອດ ກໍເລີຍຕ້ອງກິນ. ສ່ວນກິນເຫຼົ້າກິນເບຍແລ້ວ ຈຸໝູ່ຄູ່ທີ່ມານຳກັນ ເຂົາເຈົ້າກໍພາກັນໄປເຕັ້ນໄປຟ້ອນນູ້ນນີ້ນັ້ນ ສ່ວນຈອຍກໍບໍ່ໄປເດີ ເພາະວ່າຈອຍບໍ່ໄຫວແລ້ວ ຈອຍນີ້ມັນເມົາແຮງແລ້ວທຸກຄົນ. ຄືເຂົາພາກັນໄປຟ້ອນໝົດ ຈອຍມັນຈະບໍ່ໄປ ເພາະວ່າຈອຍເມົາ ຈອຍກໍຈະໄດ້ກຽມເຄື່ອງກຽມຂອງ ກຽມຕົວຈະກັບເດີທຸກຄົນ. ແຕ່ວ່າຈອຍກໍແບບເປັນຄັ້ງແລກທີ່ຢ່າງວ່າແຫຼະ ມາງານແຕ່ງ ຫຼືວ່າງານສູ່ຂວັນ ແລ້ວແບບເມົາເປັນຄັ້ງແລກເລີຍ ຄືແບບວ່າເມົາແຮງເລີຍທຸກຄົນ ຈົນແທບຊິບໍ່ຮູ້ອີ່ຫຍັງ. ຈອຍກໍເລີຍຕ້ອງກຽມຕົວກັບແລ້ວເດີ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າແລ້ວກໍໄປ ບາຍບາຍ.